ຄລິບນີ້ຫາຄວາມຊ່ວຍເຫຼືອນຳພີ່ນ້ອງແທ້ໆເນີ. ຕອນນີ້ຖືວ່າມີຄົນນີ້ເຂົ້າໄປປ່າ ເຂົ້າໄປຊອກໝາກຫາກິນຫັ້ນນະເນາະ ເຂົ້າໄປໄດ້ 2 ມື້ກັບ 1 ຄືນນີ້ລະບໍ່ອອກມາ. ຕອນນີ້ແມ່ນອ້າຍນ້ອງໄທເຮົາກໍຖືວ່າມາຊອກຫານັ້ນກໍບໍ່ຈວບເນາະ. ດ່ວນທີ່ສຸດໃນຕອນນີ້ ເລື່ອງຄົນຕິດຖ້ຳຍັງບໍ່ທັນຈາງຫາຍ ມີລາຍງານໃໝ່ອີກມາແລ້ວ. ມີຄົນເຂົ້າໄປເລາະປ່າເລາະພູໄປຫາຢູ່ຫາກິນ ເປັນເວລາ 3 ວັນຍັງບໍ່ທັນອອກມາ. ຕອນນີ້ຢູ່ທີ່ຫຼວງນ້ຳທາ ລະດົມພົນທັງໝົດທີ່ຈະເຂົ້າໄປຄົ້ນຫາເປັນເວລາ 2 ວັນແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຊ່ວງສາຍໆ ບ່າຍໆ. ຫຼາຍຄົນກໍຄົງຈະຄອງຄອຍເລື່ອງລາວຂອງເຫດການຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນຢູ່ ທ່ານຜູ້ຊົມ. ແຕ່ວ່າປັດຈຸບັນນີ້ ການເຄື່ອນໄຫວຂອງເມືອງລ່ອງແຈ້ງນັ້ນກະເປັນໄປຢ່າງປົກກະຕິ, ການຄົ້ນຫາກະໄດ້ຢຸດໄປແລ້ວ. ມີແຕ່ເລື່ອງລາວອົງປະກອບ ຄວາມເລົ່າຂານ ຕຳນານທີ່ມັນຍັງມີຢູ່. ແຕ່ວ່າໃນຄລິບນີ້ທ່ານຜູ້ຊົມ ມີເລື່ອງລາວຂໍ້ມູນຂ່າວສານເລັດລອດອອກມາໃໝ່ໆ ລ່າສຸດນີ້ ເຫດການບໍ່ແຕກຕ່າງຈາກຄົນຕິດຖ້ຳພໍປານໃດ. ຢູ່ໃນແຂວງຫຼວງນ້ຳທາ ຖືວ່າເປັນແຂວງເໜືອສຸດອີກແຂວງໜຶ່ງຂອງປະເທດລາວ. ຫຼວງນ້ຳທານີ້ມີຊາຍແດນ ທິດເໜືອນີ້ໜ້າຈະຕິດກັບຈີນເນາະ ແລະ ທິດຕາເວັນອອກສຽງເໜືອກໍຈະຕິດກັບອຸດົມໄຊ, ທິດຕາເວັນອອກສຽງໃຕ້ຕິດກັບແຂວງບໍ່ແກ້ວ, ຖັດແຂວງບໍ່ແກ້ວກໍເປັນຊຽງຂອງ ຊຽງລາຍ ທ່ານຜູ້ຊົມ. ເຊິ່ງແຂວງຫຼວງນ້ຳທາ ຊົນເຜົ່າສ່ວນໃຫຍ່ທັງໝົດ ປະຊາກອນທັງໝົດເນາະ ກໍຄືຊົນເຜົ່າໄຕດຳ. ມື້ນີ້ນີ້ຂ້ອຍເຫັນຄລິບຄລິບໜຶ່ງຫຼຸດອອກມາ ເຂົາເຈົ້າຂໍຄວາມຊ່ວຍເຫຼືອໃນສື່ສັງຄົມໂຊຊຽວ ພາກັນກົດໄລ້ກົດແຊຄລິບໂຕນີ້ອອກໄປຫຼາຍໆ ເພື່ອວ່າຄົນຮູ້ ຫຼືວ່າກູ້ໄພຮູ້ຈະໄດ້ເຂົ້າໄປຊ່ວຍເຫຼືອເຂົາເຈົ້າ. ຟັງຕາມຄລິບນັ້ນກໍຄືມີຫົວໜ້າຄຸມງານ ໜ້າຈະເປັນບໍລິສັດໃດບໍລິສັດໜຶ່ງຈຶ່ງມີຫົວໜ້າຄຸມງານ. ປົກກະຕິຄົນຄົນນີ້ເຄີຍເຂົ້າປ່າຫາຢູ່ຫາກິນບໍລິເວນເຂດນີ້ຢູ່ເປັນປະຈຳຢູ່ແລ້ວເນາະ. ຈຸດພິເສດຂອງລາວນີ້ເຂົ້າປ່ານີ້ສູງສຸດບໍ່ເກີນຄືນໜຶ່ງກໍຊິກັບແລ້ວ, ແຕ່ຄັ້ງນີ້ນີ້ 1 ມື້ 2 ຄືນພຸ້ນແຫຼະ ເຂົາວ່ານະ ທ່ານຜູ້ຊົມເອີຍ, 2 ມື້ 1 ຄືນໄປແລ້ວຫັ້ນນະ. ຄືວ່າມັນເລີຍເວລາທີ່ລາວເຄີຍເຂົ້າໄປຫາຢູ່ຫາກິນໄປແລ້ວ. ລູກນ້ອງທີມງານທີ່ເຮັດວຽກນຳກັນກໍເລີຍເອະໃຈ. ມື້ທີສອງກໍເລີຍລະດົມພະລະກຳລັງເຂົ້າໄປຊອກ. ລວມໆແລ້ວປັດຈຸບັນນີ້ຄື 3 ມື້ແລ້ວ. ໝ່ອງທີ່ລາວໄປນີ້ມັນມີສາມພູ ສາມລ່ອງຫ້ວຍ. ແບ່ງກຳລັງກັນໄປຊອກໝ່ອງທີ່ລາວເຄີຍໄປ ບໍ່ເຫັນ. ສະຫຼຸບແລ້ວລາວເຂົ້າປ່າ ຫຼືວ່າລາວໜີໄປທາງໃດກັນແທ້ ທ່ານຜູ້ຊົມ? ຈົນມາກະທັ່ງມື້ນີ້ເປັນມື້ທີສາມຂອງການຕິດປ່າຂອງລາວ ແລະ ເປັນມື້ທີສອງຂອງການຄົ້ນຫາ. ໄດ້ເຊີນໝໍຊົງ ໝໍທຳ ລ່າງຊົງເຂົ້າມາເຮັດທຳພິທີເປີດປົງເປີດປ່າ, ມີທັງອ້າຍນ້ອງນຸ່ງໃສ່ຊຸດທະຫົງທະຫານເນາະ, ອາດຈະມີທະຫານມານຳ ຫຼືອາດຈະເປັນກຳມະກອນທີ່ເຮັດວຽກນຳກັນນັ້ນ ເຂົາເລີຍຝາກແຊໄປ. ຄັນຖ້າຢູ່ປະເທດໄທ ຂ້ອຍເຊື່ອວ່າປານນີ້ເຈົ້າໜ້າທີ່ພາກລັດ ໜ່ວຍງານກ່ຽວຂ້ອງລົງໄປໝົດແລ້ວແຫຼະ, ກູ້ພອກກູ້ໄພຄົງຈະລົງໄປໝົດແລ້ວ. ແຕ່ວ່າຢູ່ທາງຝັ່ງລາວຂອງພວກເຮົາກໍເຂົ້າໃຈກັນດີ, ຢູ່ແຂວງນອກໆ ແຂວງນ້ອຍ ບໍ່ມີຮອດກູ້ພົງກູ້ໄພຊ້ຳ, ໜ່ວຍງານໄພພິບັດກະບໍ່ເຂັ້ມແຂງຄືຢູ່ທາງຝັ່ງພີ່ນ້ອງຝັ່ງໄທເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນວ່າເປັນແນວໃດ, ໄປຊົມພ້ອມໆກັນເລີຍ. ຄລິບນີ້ຫາຄວາມຊ່ວຍເຫຼືອນຳພີ່ນ້ອງແທ້ໆເນີ. ຕອນນີ້ຖືວ່າມີຄົນນີ້ເຂົ້າໄປປ່າ ເຂົ້າໄປຊອກໝາກຫາກິນຫັ້ນນະເນາະ, ເຂົ້າໄປໄດ້ 2 ມື້ກັບ 1 ຄືນນີ້ລະບໍ່ອອກມາ. ຕອນນີ້ແມ່ນອ້າຍນ້ອງໄທເຮົາກໍຖືວ່າມາຊອກຫານັ້ນກໍບໍ່ຈວບເນາະ. ເທື່ອນີ້ກໍຖືວ່າເປັນເວລາ 5 ໂມງແລ້ວ ຊິໄດ້ກັບເມືອເຮືອນແລ້ວນີ້ນະ. ຫາຄວາມຊ່ວຍເຫຼືອແທ້ໆ. ພິກັດແມ່ນຢູ່ຫຼວງນ້ຳທາເນາະ, ຫາກວ່າຈຸເລີຢູ່ຫຼວງນ້ຳທາ ແລະ ແກ່ນເຄີຍຖິ່ນຖານອັນນີ້ເນາະ, ກໍຫາຄວາມຊ່ວຍເຫຼືອມາຊ່ວຍເລີຍ ມາຊອກຊ່ວຍເລີຍ. ອັນນີ້ກໍຖືວ່າເປັນຫົວໜ້າເລີຍເນາະ, ເປັນຫົວໜ້າຄຸມງານຢູ່ແຄມນີ້ນະ. ລາວກໍມັກໄປເຂົ້າປູເຂົ້າປ່າແບບນີ້ລະ, ແຕ່ວ່າໄປນີ້ລາວກໍມາໄວລອງເນາະ, ແຕ່ວ່າອັນນີ້ມັນຜິດປົກກະຕິ. ມັນມີໜຶ່ງລ່ອງອັນນີ້ເນາະ, ສອງລ່ອງນີ້ ກໍສາມລ່ອງນີ້ ສີ່ລ່ອງນັ້ນ ຫ້າລ່ອງ ຫົກລ່ອງນະ. ຖືວ່າໄທເຮົານີ້ເຂົ້າຊອກເຂົ້າຫານຳເມັດແລ້ວເນາະ, ກໍບໍ່ພົບບໍ່ເຫັນເລີຍ. ຊ່ວຍໃຫ້ພີ່ນ້ອງກົດໄລ້ກົດແຊຄລິບນີ້ແຫຼະເນາະ, ເພື່ອວ່າມີຄົນ ຖິ່ນຖານບ້ານນີ້ແກ່ນເຄີຍເນາະ ເຂົາກໍມາຊອກຊ່ວຍ ຂໍວອນແທ້ໆ ພີ່ນ້ອງເອີຍ ຝາກແຊຕໍ່ໄປ. ມັນໄປຢູ່. ມື້ນີ້ເປັນມື້ທີສອງເນາະ ເຮົາມາຕາມຫາຫົວໜ້ານັ້ນນະ ຫົວໜ້າເຂົ້າປ່ານີ້ເປັນມື້ທີສາມນີ້ແລ້ວເນາະ ຍັງບໍ່ເຫັນອອກມາ. ຕອນນີ້ແມ່ນທາງເຮົາກໍໄດ້ເຮັດພິທີເນາະ ເປີດປ່າເນາະ ເປີດປ່ານີ້ນະ. ເພື່ອພາປ້ອງສອງຮູບ ມີຄວາມດີຄວາມງາມ ເມື່ອປ້ອງສອງໜ້າສອງຮູບ ບໍ່ສອງຫຼາຍ ສອງໜ້າບໍ່ສອງຫຼາຍ ກ່າວເຖິງເຈົ້າທີ່ເຈົ້າ ຊິມາຊອກເຈົ້າເສືອນີ້ ນ້ອງເອົາສຸກນັ້ນ ມັນໄປຢູ່ໂຄລເລີ ແຈເລີ ອີເລີ. ໄປໃຫ້ຈົວ ໄປໃຫ້ມັນຈົວມັນພໍ້ ເດີ ທາງທີ່ຜູ້ຟ້າເດີ ຈັ່ງໂອນ ໂອນຄອບໂອນຄົວ ໂອນເປຈູນ້ອງນີ້ ໄປໂອນຊອກໂອນຕ່າງໄປເຊີ ໄປໃຫ້ຈົວພໍ້ເລີຍ. ຢ່າສວນຢ່າຢຳ ເຂົາວ່າໃຫ້ຈົວພໍ້ ເອົາໄກ່ເອົານົກມາຂ້າສູ່ມາສູ່ກິນ ວ່າ ໂອ້ ຖວາຍໃຫ້ກິນ ພໍ້ວ່າເຫັນ ຈັ່ງນີ້ ເອົາໄກ່ເອົານົກ ແລ້ວກໍໃຫ້ມາໃຫ້ກິນໄດ້ເນີ ຢ່າວ່າບໍ່ມີທີ່ ເອົາບໍ່ຮູ້ໄດ໋. ເຈົ້າຖິ່ນເຈົ້າຖານ ເຈົ້າດິນດອນເຈົ້າຕອນນີ້ ດຽວຄາວນີ້ແລ້ວ ຈັກທີ່ນັ້ນ ໄປໃຫ້ມັນມາຢາມມາເຮືອນ ໂອ້ ຈົວພໍ້ແລ້ວ ຢູ່ນຳເມຍມັນກໍເຮືອນນີ້ນະ. ຮູ້ຈັກທີ່ກ່ອນ ບໍ່ຮູ້ດອນຮູ້ນາທີ່ຢູ່ ເມື່ອຕັ້ງໝູ່ຟັງຄວາມ ບໍ່ຍິນໝໍຄອຍຄົນ ຢ່າຕື່ນລຸກ ຢ່າປຸກ ຢ່າຕື່ນລ້າ ມັນອາຍຕື່ນຫຼາຍມັນໝອມ ຢ່າວ່າກໍບໍ່ມີທີ່ ເອົາບໍ່ຮູ້ໄດ້ເນີ. ຈົວພໍ້ແລ້ວ ເທື່ອນີ້ແລ້ວ ມານີ້ມາຂອຄືໃຕ້ປາງ ຢອງນົງຢອງນົງແລ້ວ ເອົາສຸກນັ້ນນະ ມາເອວມາຂວາ ເຈີນ້ອຍຍັງໄປແອດ ແຕ່ອັນຂາມແຕງງົວບໍ່ກັບດາວຂຶ້ນເຮືອນ ຈະເອົາຂ່າວນີ້ແລ້ວ ດູຜູ້ຂ້າ. ມື້ນີ້ເປັນ ເປັນຈັ່ງໃດທຸກຄົນ? ຄວາມຈິງແລະເຫດການແບບນີ້ ມັນບໍ່ເຄີຍເກີດຂຶ້ນບໍ່? ເຄີຍ ເຄີຍເກີດຂຶ້ນທຸກໆປີໃນຊ່ວງໄລຍະເວລານີ້ແຫຼະ ລະດູຝົນນີ້ ແຕ່ວ່າມັນບໍ່ຕົກເປັນຂ່າວເນາະ ເກີດຂຶ້ນແລ້ວປະຊາຊົນກໍຊ່ວຍກັນໄປຊອກຕາມໝູ່ບ້ານຕາມອັນນັ້ນຊື່ໆ ບໍ່ເປັນຄົງເປັນຂ່າວ ແຕ່ທຸກມື້ນີ້ເນາະ ໂລກໂຊຊຽວມັນໄປໄກ ເຮົາໃຊ້ສື່ໂຊຊຽວໃຫ້ມັນເປັນ ເຂົາເອີ້ນວ່າເປັນຜົນປະໂຫຍດ ເວລາເກີດອີ່ຫຍັງຂຶ້ນມານີ້ ເຮົາກໍສື່ໂຊຊຽວເຜີຍແຜ່ໄປ ເຮັດໃຫ້ຄົນບໍ່ຮູ້ກໍໄດ້ຮູ້ ເຮັດໃຫ້ຄົນເກັ່ງ ຄົນເກັ່ງທາງດ້ານນີ້ຮູ້ແລ້ວກໍເຂົ້າມາຊ່ວຍເຫຼືອກັນ ຕົວຢ່າງມີໃຫ້ເຫັນແລ້ວ ທັງຖ້ຳລ່ອງແຈ້ງຂອງພວກເຮົານີ້ນະ ທ່ານຜູ້ຊົມເນາະ ແລະເຫດການໂຕນີ້ມັນຈະເປັນແນວໃດ ຂ້ອຍກໍຈະຕິດຕາມອີກຕື່ມ ທ່ານຜູ້ຊົມ ເລື່ອງນີ້ກໍໜ້າສົນໃຈຢູ່ທຸກຄົນເອີຍ ຈະຕິດຕາມຢູ່ຕື່ມ ແລະກໍຂໍໃຫ້ຄົນຄົນນັ້ນກໍມີຄວາມປອດໄພຊະ ເຂົ້າໄປຄົນດຽວອີກຕື່ມນະ ທຸກຄົນເອີຍ. ທີ່ຜ່ານມາເຄີຍເຫັນແຕ່ຢູ່ທາງຝັ່ງໄທ ມື້ໜຶ່ງຕູ້ນັ້ນຫຼົງປ່າ ມື້ໜຶ່ງນາຍນີ້ຫຼົງປ່າໄປເກັບຫອກເກັບເຫັດ ທີ່ຜ່ານມາເຮົາຄິດວ່າລາວເຮົາບໍ່ມີ ມັນມີຄືກັນແຫຼະ ທັງໄທ ທັງລາວ ທັງຫວຽດນາມ ຈີນ ກຳປູເຈຍ ກໍມີໝົດ ອັນຄົນຫຼົງປ່າ ຄົນຕິດຖ້ຳນີ້ນະ. ລະດູການນີ້ເປັນລະດູຝົນ ແລະຊ່ວງນີ້ສັດປ່າກໍຫຼາຍ ເຫັດກໍຫຼາຍ ໜໍ່ກໍມີຫຼາຍ ຄົນເຂົ້າປ່າຫຼາຍ ໂອກາດມັນຈະຫຼົງປ່າກໍມີ ທ່ານຜູ້ຊົມ ມາຕິດຕາມຢ່າງໃກ້ຊິດກັນແລ້ວກັນເດີ. ໃຜຢາກຟັງເລື່ອງນີ້ກໍໃຫ້ກົດໄລກົດແຊຕິດຕາມຕອນຕໍ່ໄປ ດຽວຂ້ອຍຈະຕິດຕາມຢ່າງໃກ້ຊິດ ແຕ່ຂ້ອຍກໍບໍ່ປະບໍ່ລະເລື່ອງຖ້ຳແຂວງໄຊສົມບູນເດີ ຕິດຕາມສອງຢ່າງນີ້ໂລດ ທ່ານຜູ້ຊົມ FC ແຟນຄລັບເນາະ. ສຳລັບຄລິບນີ້ເພື່ອເປັນກຳລັງໃຈ ແລະເພື່ອວິງວອນເຈົ້າປ່າເຈົ້າເຂົາ ໃຫ້ທຸກຄົນກົດໄລກົດແຊກົດຕິດຕາມໄວ້ ທີ່ສຳຄັນຢ່າກົດຂ້າມໂຄສະນາ. ທ່ານໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງກຳລັງແຮງໃຈໄປໃຫ້ທີມງານທີ່ເຂົ້າໄປຄົ້ນຫາຄົນຫຼົງປ່າ ກໍສາມາດຄອມເມັນມາໄດ້ທາງໃຕ້ຄອມເມັນ. ຕອນນີ້ຍັງບໍ່ທັນມີກູ້ໄພທີມໃດໄປເທື່ອ. ຄັນກໍລະນີວ່າຫຼວງນ້ຳທາຂໍກູ້ໄພທາງວຽງຈັນແທ້ ເຂົາກໍຊິໄປ. ຄັນບໍ່ຂໍນີ້ ບ້ານເຮົານີ້ຍາກທີ່ຈະໄປ ຄ່າໃຊ້ຈ່າຍມັນສູງ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.